ໜ້າຫຼອນ. ກາບສະບາຍດີ ແລະ ສະຫວັດດີເດີ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກເນາະ ທາງນ້ອງສາກະຢູ່ເຮືອນ. ມື້ນີ້ກະທາງອ້າຍທົງເພິ່ນກະພັກວຽກເນາະ ເພາະວ່າລົດເພມື້ນີ້. ກະສະບາຍດີເດີແມ່ FC ປ້າລຸງ. ທາງນ້ອງສາກະໄປແປງລົດ ມື້ນີ້ຫາກະມາຄ່ຳແຫຼະ ເພາະວ່າໄປແປງຢູ່ເຕົາຖ່ານ ເພິ່ນກະເປີດເພງເນາະ ທາງນ້ອງສາກໍເລີຍບໍ່ໄດ້ຖ່າຍເອົາຕອນແປງ. ປ່ຽນລໍ້ແມັກໃໝ່ເນາະ ເບີ 2 ຖ້າຊື້ອັນໜຶ່ງເພິ່ນກໍບໍ່ຂາຍໃຫ້ ເພິ່ນຕ້ອງຂາຍເປັນຄູ່ ທັງໜ້າທັງຫຼັງເນາະ. ທາງນ້ອງສາກໍຕ້ອງຈຳເປັນຊື້ເປັນຄູ່ ເພາະວ່າມັນກະເພແຮງ ແລະ ລົດຂຶ້ນສອງຄົນມັນກະແກ່ງຄືລົດຢາກລົ້ມນີ້ແຫຼະ. ທາງນ້ອງສາກະໄປແປງລົດກ່ອນ. ອ້າຍທົງເພິ່ນກໍໄປແປງລົດມື້ນີ້ກະ ແປງກະແປງຢູ່ເຕົາຖ່ານນີ້ແຫຼະ. ໄປຫາຊ່າງເພິ່ນ ແລ້ວກະໃຫ້ເພິ່ນມາແປງລົດໃຫ້. ທາງນ້ອງສາກະເສຍເງິນອີກແລ້ວມື້ນີ້ ເສຍເງິນນຳລົດ ເສຍກະ 2,500 ບາດ. ເບິດເງິນ 2,500 ບາດແປງລົດເນາະມື້ນີ້ຫະ. ເງິນທີ່ອ້າຍທົງເພິ່ນຫາມານັ້ນແຫຼະ ທີ່ເພິ່ນໄປເຮັດວຽກ ແລະ ທາງນ້ອງສາກໍເລີຍເກັບໄວ້ເທື່ອລະໜ້ອຍ ເທື່ອລະໜ້ອຍ. ຄັນຍາມມັນເປັນມາ ມັນກະແບບນີ້ແຫຼະ. ມື້ເຊົ້ານີ້ກະເພແຮງ ກໍເລີຍໄປວຽກບໍ່ໄດ້ ທາງອ້າຍທົງກໍເລີຍຕ້ອງຈຳເປັນເອົາລົດໄປໃຫ້ເພິ່ນແປງໃຫ້ເນາະ. ທາງນ້ອງສາກໍຍັງບໍ່ໄດ້ໜຶ້ງເຂົ້າດອກ. ນີ້ເລີຍບັນຍາກາດຍາມແລງ. ໂອ້ ທາງອ້າຍທົງເພິ່ນກະນັ່ງຢູ່ຕຽງພຸ້ນແຫຼະ ທາງນ້ອງສາກໍເລີຍມາເປີດຄລິບຢູ່ນີ້ເນາະ. ແປງລົດມື້ນີ້ກະບໍ່ໄດ້ໄປໃສ ມື້ນີ້ກະແປງລົດ ເຮັດກິນ ກິນເຂົ້າແລ້ວ ແລ້ວກະວ່າຊິໄປແຫຼະ ລົດເພແລ້ວ ກໍເລີຍ ອ້າຍທົງເພິ່ນກໍເລີຍບໍ່ໄດ້ໄປເຮັດວຽກມື້ເຊົ້ານີ້ ເພາະວ່າລົດເພ ແລ້ວກະໄປແປງລົດ. ມື້ອື່ນເພິ່ນກໍໄປເຮັດວຽກເນາະ ທາງອ້າຍທົງເພິ່ນກະ ນີ້ເລີຍ. ທາງນ້ອງສາກໍຊິພາໄປເບິ່ງວ່າລົດປ່ຽນລໍ້ໃໝ່ ສີງາມໆ ລົດປ່ຽນລໍ້ໃໝ່ກະ ໄປເບິ່ງກັນເລີຍ. ທາງອ້າຍທົງເພິ່ນກະ ສະບາຍດີເດີອ້າຍທົງ. ສະບາຍດີ. ນີ້ເລີຍ ປ່ຽນລໍ້ໃໝ່ເນາະ ອັນນີ້ ທັງໜ້າທັງຫຼັງປ່ຽນລໍ້ໃໝ່. ນີ້ທາງອ້າຍທົງເພິ່ນກະໄປເຮັດວຽກມາ ແລ້ວກະເກັບອອມໄວ້ເນາະອ້າຍທົງ. ຖ້າມັນເປັນມາກະໄດ້ແປງລົດນີ້ແຫຼະ. ນີ້ເລີຍ ທາງອ້າຍທົງ ນີ້ ລໍ້ກະໃໝ່ເລີຍເນາະ ງາມ ສີງາມ ແບບມັນເປັນ 6 ນິ້ວ ໂຕອັນເກົ່າອ້າຍທົງນະມີ 5 ນິ້ວ ນີ້ນິ້ວ ອັນນີ້ມັນ ອັນນີ້ມີ 6 ນິ້ວ ມັນຫາຊິທົນກວ່າໂຕເກົ່າຂອງອ້າຍທົງເນາະ ອ້າຍທົງເນາະ. ແມ່ນ ມັນກະສູງກວ່າເກົ່າຢູ່ໄດ໋ອ້າຍທົງ ຕີນທາງນ້ອງສາກໍບໍ່ເຖິງເລີຍນະ. ດຽວກິນນ້ຳ. ໂດຍ ອ້າຍທົງເພິ່ນໄປກິນນ້ຳເນາະ. ນີ້ເລີຍ ໄດ້ເງິນມາກໍມີແຕ່ມາແປງລົດນີ້ແຫຼະ. ທາງອ້າຍທົງເພິ່ນ ທາງອ້າຍທົງເພິ່ນໄປເຮັດວຽກ ທາງອ້າຍທົງໄປເຮັດວຽກມາກໍພໍໄດ້ປ່ຽນ ຫາເງິນມາກໍມີແຕ່ໄດ້ປ່ຽນລໍ້ລົດນີ້ເນາະ ເພາະວ່າມັນເພທາງຫຼັງ ມັນກະໂບກບີ ມັນກະແຕກເບິດທາງຫຼັງມັນນະ ແລ້ວມັນກະໃສ່ບີ ແລ້ວມັນກະຫຼຸດອອກ ຫຼຸດອອກເນາະ. ນີ້ເລີຍ ປ່ຽນລໍ້ລົດໃໝ່ ນີ້ ລົດກໍຍັງບໍ່ໄດ້ລ້າງເນາະ ເປື້ອນແຮງເລີຍ. ມື້ນີ້ກໍພາກັນໄປແປງລົດ. ທາງນ້ອງທົງກໍກິນນ້ຳມາແລ້ວເນາະ. ພໍດີທາງນ້ອງທົງກໍຊື້ກົງ ກົງອັນນີ້ໃໝ່ ກໍເອົາເງິນກໍ 4-5 ມື້ເອົາເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ກໍຖ້າວ່າເອົາຄູ່ມື້ຫຼາຍກໍມັນກໍເບິດເນາະ ພໍ່ແມ່ພີ່ນ້ອງ. ກໍ 4-5 ມື້ເອົາເທື່ອໜຶ່ງ ມັນຈັ່ງໄດ້ເປັນກ້ອນໃນເງິນກໍໄດ້. ກໍພໍດີໂຮມເງິນໄດ້ຊື້ອັນລົດນີ້ແຫຼະເນາະ ຊື້ອັນກົງລົດນີ້ແຫຼະ ລໍ້ແມັກ ລໍ້ແມັກມັນ ທັງໜ້າທັງຫຼັງເລີຍ ທີ່ນ້ອງທົງເອີ້ນວ່າກົງມັນເນາະ. ກົງກໍ ກໍຕ້ອງເປັນນິ້ວ ທີ່ຄືລົດນ້ອງແຫຼນະ ເຂົາເອີ້ນກົງ ແຕ່ນີ້ເຂົາເອີ້ນລໍ້ແມັກ. ບໍ່? ແມ່ນ. ເອົ້າ ອັນນີ້ກໍບໍ່ຮູ້ເນາະ ມີແຕ່ເອີ້ນວ່າກົງໆຢ່າງດຽວ. ຄັກຢູ່ ມັນກໍບໍ່ໄວ ເພາະວ່າກະໂຫຼກວີມັນອັນນັ້ນ ເບິດຫຼາຍເຕີບ ເງິນສະສົມ ນ້ອງທົງເຮັດວຽກເນາະ. ໂດຍ ເງິນໄປປະມານ 1,600,000 ປາຍນີ້ແຫຼະ. ກໍບໍ່ເປັນຫຍັງດອກ ເງິນເຮົາຫາມານຳຜັກນຳແລງຂອງອ້າຍທົງ ອ້າຍທົງກໍຊິດີໃຈເນາະ ໄດ້ປ່ຽນກ້ອງລົດ ຫາເງິນດ້ວຍຕົວເອງ ນຳຜັກນຳແລງຂອງເຮົາເອງ ໄດ້ປ່ຽນລໍ້ລົດໃໝ່ແລ້ວ ແລ້ວເຮົາກໍມີແຕ່ລ້າງຮັກສາມັນເນາະ ອ້າຍທົງ ບັດນີ້. ແມ່ນ ເພາະວ່າອັນເກົ່າກໍມັນ ກາບເບກມັນອັນນັ້ນແລ້ວ. ໂດຍ. ກາບເບກມັນບໍ່ດີແລ້ວເນາະ ອັນເກົ່າກໍໄດ້. ເທ່ບໍ່ ອ້າຍທົງ? ເທ່ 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 ເທ່. ມານີ້ ເອົາ ອ້າຍທົງສູ້ງານ ຈົນໄດ້ລໍ້ລົດເນາະ. ຂອງໄທເນາະ ອັນນີ້ເນາະ ໂດຍ ເພິ່ນວ່າຂອງໄທ ເພາະວ່າມັນມີຫົກນິ້ວ ສ່ວນອັນເກົ່າອ້າຍທົງນະມີຫ້ານິ້ວ ນີ້ນິ້ວອັນນີ້ມັນນີ້ ນີ້ເລີຍ. ຕົວເກົ່າມັນກະ ໂດຍ ປະເລີຍເນາະ ປະໄວ້ເຕົາຖ່ານເລີຍ. ໂດຍ. ມັນໃຊ້ບໍ່ໄດ້ແລ້ວ ຕົວເກົ່າມັນກໍໄດ້. ໂດຍ. ເພິ່ນບອກໃຫ້ປ່ຽນອັນນີ້ມັນໃໝ່ອີກ. ປ່ຽນແນວ ກະໂບກອັນນີ້ມັນ ກະໂບກເບກມັນ ກະໂບກເບກຫຼັງຕ້ອງປ່ຽນໃໝ່ ແລ້ວກະບີຄໍລົດກະແຕກ ອ້າຍທົງ. ບີຄໍລົດ. ໂດຍ ເຮົາຕ້ອງຫາເງິນປ່ຽນອັນນີ້ມັນໃໝ່ເນາະ. ດີໃຈວະ ທີ່ຫາເງິນດ້ວຍນ້ຳພັກນ້ຳແຮງຂອງຕົວເອງມາປ່ຽນກ້ອງລົດ. ກໍດີໃຈຫັ້ນແຫຼະເນາະ. ໂດຍ. ແຮງຕົວເອງນັ້ນຫາມາໄດ້ເນາະ ເພື່ອຊິໄດ້ມັນກະບໍ່ແມ່ນຂອງງ່າຍໆເນາະ. ອ້າຍທົງພູມໃຈທີ່ຕົວເອງຫາເງິນມາກໍໄດ້ປ່ຽນອັນນີ້ ໄດ້ ນ້ຳພັກນ້ຳແຮງຂອງເຮົາເອງຕິ ອ້າຍທົງ. ໄດ້ແປງລົດ. ໂດຍ. ກໍດີໃຈແຫຼະ ທາງນ້ອງທົງກໍເຮັດໄດ້ຕະຫຼອດນັ້ນແຫຼະເນາະ ແຕ່ວ່າກໍບໍ່ຄ່ອຍໄດ້ເປັນກອກເປັນກຳປານໃດ. ໂດຍ ໄດ້ມາກໍມີແຕ່ລົດເພນີ້ແຫຼະເນາະ ອ້າຍທົງ. ແມ່ນ. ເຮົາກໍຕ້ອງຈົກອອກໄປ ຖ້າບໍ່ແປງລົດ ທາງອ້າຍທົງເພິ່ນກໍບໍ່ໄດ້ໄປເຮັດວຽກເນາະ ອ້າຍທົງ. ແມ່ນ. ເລີຍ ໄດ້ຂອງໃໝ່ແລ້ວ ອັນນີ້ໃໝ່ເນາະ ຍັງເຫຼືອແຕ່ຫາເງິນປ່ຽນຢາງນອກ ອ້າຍທົງເນາະ ບັດນີ້ເນາະ. ແມ່ນ. ຕ້ອງຫາເງິນ ລົດເຮົາໃຊ້ວຽກໃຊ້ງານ ລົດພາໄປຫາເງິນເນາະ ອ້າຍທົງເນາະ ເຮົາຕ້ອງແປງມັນ ຖ້າມັນເພ ແມ່ນ ເຮົາກໍໄປວຽກບໍ່ໄດ້. ແມ່ນ. ທາງນ້ອງສາກໍດີໃຈທີ່ອ້າຍທົງເພິ່ນເຮັດໄດ້ ຫາເງິນມາແລ້ວກໍໄດ້ປ່ຽນກົງລົດທາງຫຼັງ ຫຼືວ່າລໍ້ແມັກທາງຫຼັງທາງໜ້າເນາະ ປ່ຽນໃໝ່ໝົດ ເບິດເງິນຢູ່ 2,500 ບາດເນາະ ຖ້າເປັນເງິນໄທ ນີ້ເລີຍ ຫາມາຈາກນ້ຳພັກນ້ຳແຮງຂອງອ້າຍທົງເພິ່ນ ເພື່ອມາປ່ຽນລໍ້ລົດ ຫຼືວ່າລໍ້ແມັກເນາະ ນີ້ເລີຍ ຂອງໃໝ່ເລີຍ ມັນມີຫົກນິ້ວ ຂອງອ້າຍທົງນະມີຫ້ານິ້ວ ອັນເກົ່າອ້າຍທົງ ມັນຊິແຂງແຮງກວ່າອັນເກົ່າຂອງອ້າຍທົງເນາະ ຫົກນິ້ວ ມັນມີນີ້ເລີຍ ເປັນຂອງໄທ ນີ້ ເຮົາມີແຕ່ລ້າງລົດ ຮັກສາລົດນີ້ແຫຼະ ຖ້າໄດ້ເງິນມາກໍມີແຕ່ແປງລົດ ເຮົາກໍບໍ່ໄດ້ເກັບ ເກັບຢູ່ ແຕ່ຖ້າບັດມັນຈຳເປັນຄືລົດເພນີ້ ທາງນ້ອງສາກໍເລີຍຈົກອອກມາແປງລົດ ຖ້າບໍ່ແປງທາງອ້າຍທົງເພິ່ນກໍບໍ່ມີລົດໄປເຮັດງານ ຫຼືວ່າເຮັດວຽກເນາະ. ມື້ເຊົ້ານີ້ກະພັກວຽກເພື່ອມາແປງລົດນີ້ແຫຼະ ມື້ອື່ນທາງອ້າຍທົງເພິ່ນກໍໄປຕໍ່ ໄປເຮັດວຽກເພິ່ນ. ຄ່ຳແລ້ວຕອນນີ້ກະ ນີ້ເລີຍ ໂດຍ ທາງອ້າຍທົງເພິ່ນເອີ້ນທາງນ້ອງສາໄປຕັດຕົ້ນໝາກຫຸ່ງແດ່ເນາະ ເອົາໄປເບິ່ງກັນເລີຍ. ໂອ້ ທາງອ້າຍທົງເພິ່ນກໍຊິໄປຕັດຕົ້ນໝາກຫຸ່ງແຫຼະ ເອົາຂຶ້ນອີກກໍໄດ້ ຂຶ້ນອີກ ໂດຍ ແລ້ວແຕ່ອ້າຍທົງເລີຍ ຕາມໃຈອ້າຍທົງເນາະ ທາງນ້ອງສາກະ ເອົາສ່ຳເຈົ້າຢື້ເຖິງແຫຼະ. ບັກແຕ່ຕົ້ນດຽວນີ້ເນາະ ເພາະວ່າຕົ້ນທາງໜ້າກະມັນຍັງເປັນໝາກນ້ອຍຢູ່ເນາະ. ໂອ້ ຖືກງາບງ່ວງຂ້ອຍແລ້ວ. ດີໃຈແຮງທີ່ອ້າຍທົງເພິ່ນອັນນັ້ນເນາະ. ຫາເງິນມາກໍປ່ຽນລໍ້ລົດ ດີໃຈແຮງເລີຍ ທາງທົງເພິ່ນຫາເງິນໄດ້ ແລ້ວກໍມາປ່ຽນລໍ້ລົດເນາະ ເພາະວ່າລົດກໍເພແຮງເລີຍ. ລືມວິທີແລ້ວ ເຮັດບໍ່ໄດ້ປະ? ໂດຍ. ມື້ນີ້ທາງນ້ອງສາກໍຊິໄປຫົດຜັກເນາະ. ຫົດຜັກບົ່ວ ແລ້ວກໍຜັກບົ້ງ ປູກພໍໄດ້ກິນແຫຼະ ຜັກບົ່ວກະ. ຜັກບົ້ງກໍບໍ່ໃຫຍ່ເນາະ ຕ້ອງຫາຝຸ່ນມາໃສ່ທາງນ້ອງສາວ ທາງນ້ອງສາວກໍຍັງຊິຫາຝຸ່ນມາໃສ່ຢູ່ເນາະ. ທາງນ້ອງສາວກໍບໍ່ໄດ້ຫົດນ້ຳຫຼາຍ. ຫົດໄວ້ເພື່ອມັນໃຫຍ່ກໍມີເນາະ. ແລ້ວແລ້ວ ຫົດຜັກບັດນີ້ກະ ໂດຍເນາະ ຕອນນີ້ກະທາງນ້ອງສາວເພິ່ນກະກຳລັງຫົດກົກໄມ້ຢູ່ເນາະ ຫົດດອກໄມ້ ແລ້ວກະໝາກໄມ້ແຖວໜ້າເຮືອນ ພໍ່ແມ່ພີ່ນ້ອງເອີຍ. ທາງນ້ອງສາວຈະເອົາຝຸ່ນມາໃສ່. ຫຍ້າເລີ່ມກິນແລ້ວ ເອົາໄປຢຽບທໍ່ທາງນ້ອງສາວ. ເອົາຂາຕັ້ງກ້ອງອອກແມ່ ລົງຈາກທໍ່ ມັນລົ້ມເລີຍ. ຢູ່ໃກ້ໆໜຶ່ງເນາະ ຢູ່ໄປໃກ້ໆກໍຢ້ານລົ້ມ. ເອົາມາທາງນີ້ຊະ. ບາງທີຂ້ອຍລືມທໍ່ນີ້ລະ. ດຶງທໍ່ມັນຊິເກາະໂທລະສັບ ມັນຊິລົ້ມ ມັນແຮງບໍ່ໄດ້ຖ່າຍຄລິບແລ້ວ. ທາງນ້ອງສາວກໍຫົດຜັກ ຕື່ນເຊົ້າມາກໍໜຶ້ງເຂົ້າ ຄ່ຳເຂົ້າກໍແລ່ນຫົດຜັກ ແຕ່ນີ້ກໍຄ່ຳ ຫົດຜັກຍາມຄ່ຳ. ຕອນຄ່ຳກໍບໍ່ຟ້າວປານໃດນະ ເພາະວ່າອ້າຍທົງເພິ່ນບໍ່ໄດ້ໄປເຮັດວຽກ ຖ້າຕອນເຊົ້າແລ້ວແລ່ນເຮັດແລ່ນຄືນ້ອງສາວ ແລ່ນ. ລ່ນຖ່າຍຄລິບແດ່ ແລ່ນໂທລະສັບແດ່. ແລ້ວລະ. ຕອນນີ້ກະຫົດໝ່ອງອັນ ໂດຍເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.